ກາບສະບາຍດີ ແລະ ນະມັດສະການພໍ່ແມ່ຄູບາອາຈານ ແລະ ອຸຕຸນິຍົມທັງຫຼາຍ. ມື້ນີ້ເປັນມື້ອອກພັນສາປະວາລະນາ ຕອນແລງເນາະ ເຮົາໄຫວ້ພະ. ດຽວຊິເບິ່ງ ຊິຖ່າຍບັນຍາກາດໃຫ້ເບິ່ງໃນການໄຫວ້ພະ. ເອງ ຄືຄູບາອາຈານນີ້ແຫຼະ ເປັນພະສົງຜູ້ປະພຶດປະຕິບັດຕາມພະທຳແລ້ວ ນຳຂໍ້ປະພຶດປະຕິບັດມາສັ່ງສອນໃຫ້ຍາດໂຍມໄດ້ຮູ້ຈັກບາບບຸນຄຸນໂທດ ຮູ້ຈັກດີ ຮູ້ຈັກຊົ່ວ ຮູ້ຈັກຕົວຮັກຕົວກົວບາບທັງຫຼາຍ ຮູ້ຈັກອະກຸສົນ ໂຕໃດ ປຽບສະເໝືອນກັບເຮົາສາກແບັດນັ້ນແຫຼະ ສາກແບັດໄວ້ເພື່ອເອົາໄປໃຊ້ບ່ອນອື່ນ ບ່ອນທີ່ບໍ່ມີໄຟຟ້າ. ມື້ນີ້ຄືກັນແຫຼະ ເຮົາມາສາກຈິດສາກໃຈຂອງເຮົາ ເພື່ອໃຫ້ເກີດກຸສົນເຂົ້າໃນຈິດໃນໃຈຂອງເຮົາ ເສບໄວ້ໄປໃຊ້ໃນສັງຄົມ ເປັນທຳມະ ຂໍ້ແກ້ຄວາມທຸກ ເມື່ອທຸກມາເຮົາຈະແກ້ໄຂຈັ່ງໃດ ເຮົາຈະປັບປ່ຽນສະຖານະການນັ້ນຈັ່ງໃດ. ເພາະວ່າທຸກທັງຫຼາຍມັນມີຢູ່ໃນໂຕຂອງເຮົາ ເມື່ອມີເຫດມີປັດໄຈ ມີສິ່ງມາກະທົບກະແທກ ກໍ່ໃຫ້ເກີດຄວາມທຸກນັ້ນຂຶ້ນມາ. ເມື່ອມີເຫດມີປັດໄຈໃຫ້ເກີດມີຄວາມສຸກ ກໍມີຮອຍຍິ້ມຫົວມ່ວນຊື່ນ. ເມື່ອເຮົາມີຄວາມທຸກ ເຮົາຈະແກ້ໄຂຈັ່ງໃດ? ໃນເມື່ອເຮົາມີຄວາມສຸກ ເຮົາຈະກຳນົດຮູ້ຈັ່ງໃດ? ໂຕນີ້ເພິ່ນເອີ້ນວ່າປັນຍາທຳ. ປັນຍາທຳຂອງເຮົາກໍຄືມື້ນີ້ແຫຼະ ໄດ້ມາປະພຶດປະຕິບັດ ມາສະແຫວງຫາໂມກຂະທຳ ເພິ່ນວ່າ ສະແຫວງຫາໂມກຂະທຳ ສັດຈະທຳຄືຄວາມຈິງອັນປະເສີດ ອະລິຍະສັດສີ່. ເອົາ ຕໍ່ໄປເນາະ ສົມຄວນແກ່ເວລາ ພໍ່ແມ່ຄູບາອາຈານເຮົາສັກປະຫວັດເບິດແລ້ວເນາະ. ຜ້າແດງແປ ເຫັນແລ້ວບໍ່? ອະລະຫັງ ສຳມາສຳພຸດໂທ ພະຄະວາ ພະຜູ້ມີພະພາກເຈົ້າ ບໍ່ແມ່ນຂອງສາວັນ ປຸຖຸຊົນນີ້ກໍແມ່ນຂອງສັນປຸຖຸຊົນ ອະນະລິໂຍ ບໍ່ແມ່ນຂໍ້ປະຕິບັດຂອງພະອະລິຍະເຈົ້າ ອະນະຖະສຳຫິໂຕ ບໍ່ ນີ້ກໍແມ່ນບັນຍາກາດຂອງພໍ່ແມ່ຄູບາອາຈານເນາະ ເຊິ່ງຈະໄດ້ວຽນທຽນໃນມື້ປະວາລະນາອອກພັນສາເນາະ. ນີ້ກໍແມ່ນຮູບລວມຂອງພໍ່ແມ່ຄູບາອາຈານວັດໂພນສະເມັກດອນນົກຂຸ້ມຂອງເຮົາ. ບັນຍາກາດພາບໂດຍລວມເນາະ ກະມີອອກຕົນຍາດໂຍມເພິ່ນກະໄດ້ມາຮ່ວມຫຼາຍຄູ່ຫຼາຍຄົນໃນມື້ນີ້ ເຊິ່ງເປັນພາບບັນຍາກາດທີ່ສວຍງາມເນາະ ພາຍໃຕ້ແສງທຽນພ້ອມດ້ວຍແສງໄຟ. ນີ້ເພິ່ນກໍຈະໄດ້ລິເລີ່ມເຂົ້າພິທີເນາະ ໃນການກຽມອອກວຽນດອກໄມ້ວຽນທຽນເນາະ ກ່ອນຊິໄປໄຫຼເຮືອໄຟ. ແມ່ນ. ເພິ່ນກໍຊິໄດ້ເລີ່ມແລ້ວເນາະ ນີ້ເນາະ ເປັນພາບທີ່ສວຍງາມຫຼາຍ. ອິຕິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນໂນ ທຳມະສາລະຖິ ສັດທາ ເທວະມະນຸດສານັງ ພຸດໂທ ພະຄະວາຕິ ເຈົ້ານ້ອຍຖອຍຫຼັງແມ່ເຈົ້ານ້ອຍເອີຍ. ນີ້ກໍແມ່ນພາບບັນຍາກາດເນາະ ທີ່ພໍ່ແມ່ຄູບາອາຈານອອກຕົນຍາດໂຍມ ເພິ່ນກໍຊິໄດ້ວາງດອກໄມ້ໄຫຼເຮືອໄຟ ໃນມື້ປະວາລະນາອອກພັນສາເນາະ ກົງກັບມື້ຂຶ້ນ 15 ຄ່ຳ ເດືອນ 11 ເພັງ ຢູ່ທີ່ວັດໂພນສະເມັກດອນນົກຂຸ້ມຂອງພວກເຮົາເນາະ ເຊິ່ງກໍເປັນພາບທີ່ສວຍສົດງົດງາມເນາະ. ນີ້ກໍແມ່ນພະອາຈານທອງສຸກເນາະ. ຕອນນີ້ໃນຂະນະນີ້ເຮົາກໍວຽນທຽນແລ້ວແລ້ວເນາະ. ຕອນນີ້ຊິໄປຈຸດຫຍັງເກາະ? ເຮືອໄຟ ລອຍເຮືອໄຟ ລອຍເຮືອໄຟ ລອຍເຮືອໄຟ. ຕໍ່ໄປກໍຊິໄດ້ໄປວາງດອກໄມ້ໄຫຼເຮືອໄຟເນາະ ໃນມື້ປະວາລະນາອອກພັນສາ ກົງກັບມື້ 15 ຄ່ຳ ເດືອນ 11. ໂອ້ ຕາຢູ່ເທິງ. ສຳຫຼວດຫຍັງ? ຮະ? ຮະ? ເປັນຈັ່ງໃດ? ມື້ນີ້ໄປຫຼິ້ນໃສ? ຫຶ? ມື້ນີ້ຊິໄປຫຼິ້ນໃສ? ບໍ່ໄດ້ໄປຫຼິ້ນໃສ. ຮະ? ມື້ນີ້ຊິໄປໂລະຫຼິ້ນໃສ? ເຈົ້າຫັ້ນແຫຼະປົກກະຕິແລ່ນຫຼິ້ນ. ບໍ່. ໄຕ່ເຮືອໄຟ ກຳລັງໄຕ່ເຮືອໄຟ. ແລ້ວ ແລ້ວ. ວ່າຜູ້ໃດ? ນະ. ຂໍນະມັດສະການອີກຄັ້ງ ແລະ ຈະເລີນພອນອອກຕົນຍາດໂຍມທັງຫຼາຍ. ຕອນນີ້ເຮົາກໍໄຫວ້ພະວຽນທຽນ ໄຕ່ໂຄມໄຟເປັນທີ່ສຳເລັດຮຽບຮ້ອຍແລ້ວເນາະ. ຖືວ່າຕັ້ງແຕ່ເຂົ້າພັນສາມາ ມາໄຕ່ 3 ເດືອນ ມື້ນີ້ເປັນມື້ປະວາລະນາອອກພັນສາ ຄືຈົບລົງ ແລະ ທ້າຍນີ້ຂໍຂອບໃຈອອກຕົນຍາດໂຍມ ແລະ ພໍ່ແມ່ຄູບາອາຈານທີ່ເບິ່ງຄລິບນີ້ຈົນຈົບ. ຂໍຂອບໃຈ ແລະ ຈະເລີນພອນ ແລະ ພົບກັນໃໝ່ EP ໜ້າ.